ໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງຜົ້ງສາລີ ປິດຊຸດຮຽນລະບົບຂັ້ນກາງຮຸ່ນທີ 3. ພິທີປິດຊຸດຮຽນທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຂອງໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2026 ນີ້ ຢູ່ທີ່ໂຮງຮຽນດັ່ງກ່າວ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ການນຳຈາກເຈັດເມືອງ, ຄູອາຈານ, ນັກສຶກສາຮຸ່ນທີ 3 ຕະຫຼອດຮອດພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ບອນ ສຸລິວັນ ຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຫຼັກສູດການຮຽນການສອນທິດສະດີການເມືອງ ແລະ ການປົກຄອງຂັ້ນກາງຮຸ່ນທີ 3 ປະຈຳປີ 2025 ເຊິ່ງຊຸດຮຽນທິດສະດີການເມືອງຂັ້ນກາງຮຸ່ນທີ 3 ແມ່ນໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 16 ມິຖຸນາ ປີ 2025 ມີຈຳນວນນັກສຶກສາເຂົ້າຮຽນມີ 55 ທ່ານ, ຍິງ 13 ທ່ານ. ສຳລັບໂຄງການຫຼັກສູດທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງ ໃຊ້ເວລາຮຽນທັງໝົດ 6 ເດືອນ ເທົ່າກັບ 29 ອາທິດ ຫຼື ເທົ່າກັບ 145 ວັນ, ຮຽນແຕ່ວັນຈັນຫາວັນສຸກ ມື້ລະ 7 ຊົ່ວໂມງ, ເຊິ່ງປະກອບມີວິຊາຮຽນຈຳນວນທັງໝົດ 14 ວິຊາ, ແບ່ງອອກເປັນເຈັດກຸ່ມວິຊາຮຽນ ແລະ ຂຽນບົດຈົບຂັ້ນ ລວມທັງໝົດເທົ່າກັບ 720 ຊົ່ວໂມງ ຫຼື 45 ໜ່ວຍກິດ. ຕະຫຼອດໄລຍະຊຸດຮຽນສາມາດຈັດເປັນເກຣດໃນຈຳນວນ 55 ທ່ານ, ຍິງ 13 ທ່ານ, ມີເກຣດ A ມີຈຳນວນ 21 ທ່ານ, ຍິງສາມທ່ານ ເທົ່າກັບ 38.18 ສ່ວນຮ້ອຍ, ເກຣດ B ບວກ ມີຈຳນວນ 32 ທ່ານ, ຍິງເກົ້າທ່ານ ເທົ່າກັບ 58.18 ສ່ວນຮ້ອຍ, ເກຣດ B ມີຈຳນວນສອງທ່ານ, ຍິງໜຶ່ງທ່ານ ເທົ່າກັບ 3.63 ສ່ວນຮ້ອຍ, ໄດ້ຂຽນບົດປ້ອງກັນລວມ 55 ບົດ ແລະ ຈັດແບ່ງໂດຍແມ່ນອາຈານພາຍໃນໂຮງຮຽນຊີ້ນຳ 82.3 ສ່ວນຮ້ອຍ ແລະ ອາຈານຮັບເຊີນ 17.6 ສ່ວນຮ້ອຍ. ຜົນການປ້ອງກັນບົດຈົບຂັ້ນຈຳນວນ 55 ທ່ານ ໄດ້ເກຣດ A ມີຈຳນວນ 55 ທ່ານ, ຍິງ 13 ທ່ານ ເທົ່າກັບ 100 ສ່ວນຮ້ອຍ. ໃນພິທີໄດ້ຜ່ານຂໍ້ຕົກລົງຂອງໂຮງຮຽນການເມືອງການປົກຄອງແຂວງ ວ່າດ້ວຍການຮັບໃບຢັ້ງຢືນຂອງນັກສຶກສາທີ່ຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ເຊິ່ງລວມມີ 55 ທ່ານ, ຍິງ 13 ທ່ານ ແລະ ເປັນກຽດຂຶ້ນມອບໃບຢັ້ງຢືນດັ່ງກ່າວ ໂດຍແມ່ນທ່ານ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ ແລະ ຂຶ້ນຮັບໂດຍແມ່ນນັກສຶກສາຮຽນຈົບທິດສະດີການເມືອງ ແລະ ການປົກຄອງລະບົບຂັ້ນກາງຮຸ່ນທີ 3 ຕາມລຳດັບ. ພ້ອມກັນນັ້ນໄດ້ມອບໃບຍ້ອງຍໍສັນລະເສີນພະນັກງານຄູອາຈານ ຜູ້ທີ່ສອນດີສອນເກັ່ງ ແລະ ນັກສຶກສາຮຽນດີຮຽນເກັ່ງປະຈຳປີ 2025 ເຊິ່ງຄູອາຈານຜູ້ທີ່ສອນດີສອນເກັ່ງປະເພດທີ 1 ມີ 19 ທ່ານ, ປະເພດ 2 ມີໜຶ່ງທ່ານ, ຍິງໜຶ່ງທ່ານ ແລະ ນັກສຶກສາຮຽນດີຮຽນເກັ່ງມີວິໄນດີປະເພດທີ 1 ມີ 39 ທ່ານ, ຍິງ 11 ທ່ານ, ປະເພດທີ 2 ມີ 15 ທ່ານ, ຍິງສອງທ່ານ. ພ້ອມກັນນີ້ທາງນັກສຶກສາຍັງໄດ້ມອບການກໍ່ສ້າງເຮືອນລົດ ມູນຄ່າ 85 ລ້ານກວ່າກີບໃຫ້ກັບທາງໂຮງຮຽນຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານພົນຕີ ສົມພອນ ມິດຕະພອນ ເລຂາພັກແຂວງຜົ້ງສາລີ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານຄູອາຈານ ແລະ ນັກສຶກສາ, ເຊິ່ງກ່ອນອື່ນທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການຮຽນການສອນໃນໄລຍະທີ່ຜ່ານມາ, ພ້ອມທັງເນັ້ນໜັກ ແລະ ຮຽກຮ້ອງມາຍັງຄູອາຈານ ແລະ ນັກສຶກສາທຸກສະຫາຍ ຈົ່ງພ້ອມກັນສືບຕໍ່ຄຸ້ມຄອງການຮຽນການສອນຫຼັກສູດລະບົບຕ່າງໆ, ໂດຍສະເພາະໃຫ້ປັບປຸງຄືນລະບອບແບບແຜນວິທີເຮັດວຽກໃຫ້ຖືກຕ້ອງ ແລະ ສອດຄ່ອງ, ໃຫ້ເບິ່ງຄືນການພົວພັນລະຫວ່າງຄວາມຮັບຜິດຊອບກັບລະບອບແບບແຜນວິທີເຮັດວຽກ, ຖ້າມີຄວາມຮັບຜິດຊອບສູງ, ແບບແຜນວິທີເຮັດວຽກກໍຖືກຕ້ອງ. ໃຫ້ສ້າງລະບົບການຕິດຕາມ ແລະ ການປະເມີນຜົນນັກສຶກສາທີ່ມາຮຽນຈົບຢູ່ໂຮງຮຽນການເມືອງການປົກຄອງແຂວງ ວ່າມີຄຸນນະພາບ ແລະ ມີປະສິດທິຜົນແນວໃດ, ເພື່ອມາປັບປຸງລະບົບການຮຽນການສອນໃຫ້ແທດກັບຕົວຈິງ ແລະ ມີຄຸນນະພາບດີຂຶ້ນ. ຕໍ່ກັບພະນັກງານນຳພາຄຸ້ມຄອງ ກໍຄືນັກສຶກສາທີ່ຈົບໃນຊຸດຮຽນຮຸ່ນທີ 3 ນີ້, ໃຫ້ນຳເອົາບົດຮຽນທີ່ ທີ່ໄດ້ສຶກສາຄົ້ນຄວ້າຮ່ຳຮຽນ ແລະ ປ້ອງກັນ ຈົບຕາມຫຼັກສູດການຮຽນການສອນແລ້ວ, ນຳໄປຜັນຂະຫຍາຍຈັດຕັ້ງປະຕິບັດໃນໜ້າທີ່ການເມືອງ ກໍຄືຄວາມຮັບຜິດຊອບຂອງຕົນ ໃຫ້ເກີດມີປະສິດທິພາບ ແລະ ປະສິດທິຜົນ ແລະ ເປັນພະນັກງານສືບທອດທີ່ດີ, ເພາະບັນດາສະຫາຍເປັນພະນັກງານໜຸ່ມແໜ້ນ, ດັ່ງນັ້ນຕ້ອງມີຄວາມອົດທົນ, ສູ້ຊົນ, ບຸກບືນ, ເຮັດແທ້ທຳຈິງ ເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ.